ສະບາຍດີຕາມເຄີຍ. ມື້ນີ້ຈະພາໄປເບິ່ງຄວາມແຕກຕ່າງລະຫວ່າງຄັງງົວຂອງຂ້ອຍລ້ຽງກັບຄັງງົວຂອງອ້າຍກັບພໍ່. ກ່ອນຈະໄປນີ້ມາເບິ່ງທົ່ງໄຮ່ທົ່ງນາກ່ອນ ເພາະວ່າຫາກະເຮັດປີນີ້ເປັນຄັ້ງແລກຄັ້ງໃນຊີວິດທີ່ວ່າເຄີຍເຮັດໄຮ່ເຮັດນາເນາະ. ມີແຕ່ທຳມະຊາດລ້ວນໆ. ອັນນີ້ຈະເປັນຮ່ອງນ້ຳ ນ້ຳນີ້ເອົາມາຈາກໃສ? ນ້ຳນີ້ເອົາມາແຕ່ຈາກຈອມພູ ໄດ້ໄປຂຸດຫ້ວຍຂຸດໜອງໄຫຼມາ. ໂຕນີ້ຈະເປັນປາກຫ້ວຍເນາະ ຈະເປັນປາກຫ້ວຍ ເລິກປະມານ 2 ແມັດ ທີ່ວ່າຂຸດລົງ. ນ້ຳກໍຈະໄຫຼມາຕາມຮ່ອງເໝືອງ ແລ້ວເຂົ້າໄຮ່ເຂົ້ານາ. ງາມ ງາມທຳມະຊາດ. ຢູ່ເຂດນອກເຂດນານີ້ງາມກັບທຳມະຊາດ ມັກທຳມະຊາດ. ຜູ້ໃດມັກກະມາຫຼິ້ນມາທ່ຽວໄດ້. ອ້າວ ມື້ນີ້ຈະພາໄປເບິ່ງຄັງ. ອັນນີ້ຈະເປັນແມ່ນ້ຳເນາະ ຈະຜ່ານສາຍແມ່ນ້ຳນີ້ຂຶ້ນໄປ ຈະເປັນຫ້ວຍໜອງ. ຍ່າງໄປຕາມຫ້ວຍໜອງຈັ່ງຊິໄປເຈີຄັງງົວຄັງຄວາຍ. ມານີ້ກໍມາເຈີໄຮ່ ອັນນີ້ຈະໄປເຈີໄຮ່ຂອງໃຜບໍ່ຮູ້. ມາເບິ່ງມີຂອງຢູ່ຂອງກິນບໍ່? ເບິ່ງກ່ອນ ມີໝາກແຕງໄຮ່ຈັກໜ່ວຍສອງໜ່ວຍບໍ່? ເຂົ້າໄປ ເຂົ້າໄປທ່ານຜູ້ຊົມ ດຽວຈະພາທ່ານຜູ້ຊົມເຂົ້າໄປ ເຂົ້າໄປ ໄປຊອກເບິ່ງ ມີຫຍັງເປັນຕາຢູ່ຕາກິນ. ເຮົາບໍ່ໄດ້ປູກກໍກິນໂລດ ບໍ່ເປັນຫຍັງ ເຈົ້າຂອງເພິ່ນບໍ່ຢູ່ ກິນໄດ້. ແມ່ນຂີ້ເດືອນບໍ່? ບໍ່ແມ່ນເຈົ້າ. ແມ່ນໝາກອີ່ສັງກໍບໍ່ຮູ້. ມາເບິ່ງຕໍ່ໄປ. ໂອ້ ແມ່ນແລ້ວ ໝາກອີ່ສັງກໍບໍ່ຮູ້ ປິດເອົາເລີຍ. ເປັນຕາກິນ ກິນໂລດ ບໍ່ຕາຍກໍເອົາຂ້ຽວໜີ. ດຽວຈະພາທ່ານຜູ້ຊົມຍ່າງຂຶ້ນໄປກາງໄຮ່ ບາງເທື່ອເຫັນຂອງຢູ່ຂອງກິນ. ມານຳມາ ນຳມາ ດຽວພາໄປ ນຳມາ. ເຫັນເຈົ້າຂອງເຂົາອັນໄວ້ໄຮ່ ກອງກົ້ນຈຸດປູດຢູ່. ເຂົາບໍ່ເຫັນບໍ ເອົາໝາກແຕງມາກິນຈັກໜ່ວຍສອງໜ່ວຍ. ພໍດີເຫັນເຂົານັ່ງຫຼິ້ນ ກໍນັ່ງຫຼິ້ນນຳເຂົາປະມານ 10-20 ນາທີ ໂຊກັນ ຈັກໂຊເລື່ອງຫຍັງກໍບໍ່ຮູ້ ເພື່ອກົບກືນເອົາໝາກແຕງໄຮ່ສອງໜ່ວຍສາມໜ່ວຍເມື່ອກີ້ນີ້ນາ. ພາໄປເບິ່ງຄັງງົວຕໍ່. ນີ້ກໍມາຮອດແລ້ວເນາະ ນີ້ແມ່ນຄັງງົວຂອງຂ້ອຍເອງ. ມີແຕ່ໂຕຕຸ້ຍຜີດີງາມ. ເບິ່ງແອວໂຕໃດກະປາດໂທ ປາດໂທ. ເບິ່ງແອວໂຕນີ້ດູ ປາດໂທ ນີ້ກະແອວດີ ຄວາມງາມ. ດຽວພາໄປເບິ່ງຄວາຍນ້ອຍ ຕຸ້ຍຜີດີງາມສ່ຳໃດ ປານໂປລິໂອ. ຄວາຍກັບປານໂປລິໂອ ຄວາມແຕກຕ່າງເນາະ. ດຽວພາໄປເບິ່ງຄັງຂອງພໍ່ກັບອ້າຍ. ຈະຂ້າມຫ້ວຍໄປປົກກະຕິນີ້ແຫຼະ. ພໍມາຮອດກໍປາດໂທ ມີແຕ່ໂຕຂີ້ລ້າຍຂີ້ລ້າຍທີ່ວ່າອ້າຍກັບພໍ່ລ້ຽງ ໂຕໃດກໍບັກຈ່ອຍໆ ບໍ່ສູ້ຂອງຂ້ອຍເລີຍ ແຕກຕ່າງກັນຄົນລະສາຍພັນ. ຂອງຂ້ອຍຕຸ້ຍຜີດີງາມ ເບິ່ງຂອງອ້າຍກັບຂອງພໍ່ ດຽວເບິ່ງໂຕໃດກໍມີແຕ່ໂຕຈ່ອຍໆ. ເວົ້າກົງກັນຂ້າມກັນດອກຫວາ. ຖ້າເວົ້າແບບນີ້ເພິ່ນໄດ້ຍິນເພິ່ນຄືຊິຮ້າຍໄດ໋ເນາະ. ຢູ່ສວນກໍຈະເປັນແບບນີ້ແຫຼະ. ຜູ້ໃດທີ່ວ່າບໍ່ມັກຢູ່ໃນເມືອງຫຼວງບໍ ຢູ່ໃນໂຕເມືອງ ຖ້າມີດິນມີດອນຈັກຕອນ ແລ້ວກໍພາກັນມາຢູ່ແຖວເຂດໄຮ່ເຂດນອກພີ້ລະ ມັນມີຄວາມສະຫງົບ ບໍ່ວຸ່ນວາຍ ບໍ່ມີຄວາມຂັດແຍ່ງ. ຕື່ນຂຶ້ນມາກໍໄປໄຮ່ໄປສວນ ເບິ່ງເປັດເບິ່ງໄກ່ ມີຢູ່ກໍກິນ ບໍ່ມີກໍບໍ່ກິນ ຕາມນັ້ນແຫຼະ. ມາຮອດນີ້ກໍຈະໄດ້ກັບແລ້ວລະໄດ໋ ເພາະວ່າຕາເວັນກໍເລີ່ມຕົກດິນ ເລີ່ມຄ່ຳເລີ່ມຄ້ອຍເຂົ້າແລ້ວ. ໃຜຈະຢູ່ກໍຢູ່ ກໍບໍ່ຢູ່ແລ້ວເດີ ໂຕຫີນຫຼາຍໂພດ. ເອົາໄປກ່ອນທ່ານຜູ້ຊົມ ດຽວເຈີກັນຄລິບໜ້າ. ກ່ອນຊິໄປ ດຽວຈະເປີດເພງໃຫ້ຟັງລົງທ້າຍ. ບາຍບາຍ ໄປກ່ອນຈ້າ. ศรัทธาเหลือเกิน ตอนนี้นั้นมันหม่น